ໃນຕອນບ່າຍວັນທີ 14 ພະຈິກ 2025 ທີ່ສະໂມສອນແຂວງໄຊສົມບູນ ໄດ້ຈັດພິທີປະກາດການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ພະນັກງານນຳພາຄຸ້ມຄອງຂອງແຂວງໄຊສົມບູນ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍພົນເອກ ຈັດສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດຄວາມໝັ້ນຄົງ ແລະ ການປົກຄອງ, ມີສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງໄຊສົມບູນ, ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ພ້ອມດ້ວຍບັນດາສະຫາຍ ຮອງເລຂາພັກແຂວງ, ຄະນະປະຈຳພັກແຂວງ ແລະ ພະນັກງານຫຼັກແຫຼ່ງແຂວງໄຊສົມບູນເຂົ້າຮ່ວມ. ໃນພິທີ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນນັ້ນໄດ້ແຕ່ງຕັ້ງສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ເປັນປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນໂອກາດນີ້ ສະຫາຍ ພອຍຄຳ ຮຸ່ງບຸນຍວງ ກໍໄດ້ລາຍງານໃຫ້ຊາບກ່ຽວກັບຜົນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະທີ່ໄດ້ຮັບມອບໝາຍໜ້າທີ່ເປັນເຈົ້າແຂວງແຂວງໄຊສົມບູນ. ຫຼັງຈາກນັ້ນກໍໄດ້ມີພິທີເຊັນມອບຮັບໜ້າທີ່ລະຫວ່າງເຈົ້າແຂວງ ແລະ ປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນໂອກາດດຽວກັນ, ສະຫາຍຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານນຳພາຄຸ້ມຄອງຂອງແຂວງໄຊສົມບູນ ອອກພັກການຮັບອຸດໜູນບຳນານສອງສະຫາຍຄື ສະຫາຍ ສຸກສະຫວາດ ວົງພູມເຫຼັກ ແລະ ສະຫາຍ ຕົງມົວ ຊົວໂກ ກຳມະການປະຈຳພັກແຂວງ, ຮອງເຈົ້າແຂວງແຂວງໄຊສົມບູນ ອອກພັກການຮັບອຸດໜູນບຳນານ. ພ້ອມດຽວກັນນີ້, ສະຫາຍ ບຸນກອງ ຊົງປາຍິງ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງແຂວງ ຄື ແຕ່ງຕັ້ງສະຫາຍ ນາງ ເພັດສະໄໝ ໂພໄຊຍະວົງ ເປັນຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ແຕ່ງຕັ້ງສະຫາຍ ປະລິນຍາເອກ ທອງປະເສີດ ໄຊຍະລາດ ເປັນຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ຊີ້ນຳວຽກງານຂົງເຂດເສດຖະກິດ. ຫຼັງຈາກນັ້ນກໍໄດ້ມີພິທີເຊັນມອບຮັບໜ້າທີ່ລະຫວ່າງຮອງເຈົ້າແຂວງ ແລະ ຮອງປະທານຄະນະກຳມະການປົກຄອງແຂວງ. ນອກຈາກນີ້, ສະຫາຍຮອງຫົວໜ້າຄະນະຈັດຕັ້ງແຂວງ ຍັງໄດ້ຜ່ານບັນດາຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງຂອງແຂວງຈຳນວນໜຶ່ງຕື່ມອີກ. ໃນຕອນທ້າຍ, ສະຫາຍຮອງນາຍົກລັດຖະມົນຕີກໍໄດ້ໃຫ້ກຽດໂອ້ລົມຕໍ່ພິທີ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນງານທີ່ອົງຄະນະພັກແຂວງໄຊສົມບູນສາມາດປະຕິບັດໄດ້ໃນໄລຍະຜ່ານມາ, ເຊິ່ງສາເຫດແມ່ນຍ້ອນຮູ້ບຸນໃຊ້ ແລະ ຫັນແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ວຽກງານຕົວຈິງ, ຮູ້ດັດແປງແກ້ໄຂດ້ານຄົງຄ້າງ ແລະ ຮູ້ເສີມຂະຫຍາຍມູນເຊື້ອອັນດີງາມຂອງອົງຄະນະພັກ ກໍຄືການນຳຮຸ່ນກ່ອນຢ່າງຕໍ່ເນື່ອງ, ທັງສະແດງໃຫ້ເຫັນຄວາມບຸກບືນສູ້ຊົນ, ຄວາມສາມັກຄີເປັນປຶກແຜ່ນ, ຄວາມຮັບຜິດຊອບການເມືອງຂອງຄະນະພັກ, ອົງການປົກຄອງ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ, ທັງຮູ້ສຸມກຳລັງແຮງເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາແຂວງໄຊສົມບູນຢ່າງຖືກຕ້ອງ ແລະ ຕໍ່ເນື່ອງ, ບວກກັບຄວາມເອົາໃຈໃສ່ຂອງຄະນະພັກ, ຄະນະນຳ ແລະ ທຸກພາກສ່ວນຢູ່ພາຍໃນແຂວງຢ່າງເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ, ຈຶ່ງສາມາດບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ອັນສຳຄັນ, ສະຫາຍຮອງນາຍົກລັດຖະມົນຕີໄດ້ມີຄຳເຫັນເນັ້ນໜັກຕື່ມບາງດ້ານ, ເປັນຕົ້ນໃຫ້ການນຳທຸກຂັ້ນຂອງແຂວງເປັນເອກະພາບນຳຂັ້ນເທິງຕໍ່ການຍົກຍ້າຍແຕ່ງຕັ້ງພະນັກງານການນຳຂັ້ນສູງຂອງແຂວງ, ໂດຍໃຫ້ນຳພາແນວຄິດຂອງສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆໃນທົ່ວແຂວງ ໃຫ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ທົ່ວເຖິງ, ສືບຕໍ່ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານຂອງຕົນໃຫ້ສູງກວ່າເກົ່າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ, ສືບຕໍ່ປົກປັກຮັກສາ ແລະ ເສີມສ້າງຄວາມສາມັກຄີພາຍໃນພັກ, ໂດຍສະເພາະພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກແຂວງໃຫ້ແໜ້ນແຟ້ນ, ມີຄວາມເປັນເອກະພາບສູງ ເພື່ອສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການນຳພາເຕົ້າໂຮມຄວາມສາມັກຄີ, ສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີປະສິດທິພາບສູງ, ໂດຍຈັດຕັ້ງກຳລັງລົງກໍ່ສ້າງຮາກຖານການເມືອງ ຕິດພັນກັບການສ້າງບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງ, ເພີ່ມທະວີຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໄລຍະໃໝ່ໃຫ້ແຂງແຮງກວ່າເກົ່າ, ບົນພື້ນຖານເສີມຂະຫຍາຍທ່າແຮງ ແລະ ຄວາມສາມາດບົ່ມຊ້ອນຂອງແຂວງ, ຍູ້ແຮງຂະບວນການຜະລິດເປັນສິນຄ້າ, ສ້າງພື້ນຖານລາຍຮັບທີ່ໝັ້ນຄົງ, ຊຸກຍູ້ສົ່ງເສີມການຜະລິດທີ່ເປັນໜໍ່ແໜງໃໝ່ຂອງປະຊາຊົນ ໃຫ້ເປັນຂະບວນການກວ້າງຂວາງ ແລະ ມີການຈັດຕັ້ງທີ່ເຂັ້ມແຂງ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນ, ສືບຕໍ່ປັບປຸງກົງຈັກການຈັດຕັ້ງ, ໂດຍສະເພາະບັນດາຂະແໜງການທີ່ໂຮມເຂົ້າກັນ ໃຫ້ສຳເລັດຕາມທິດຊີ້ນຳຂອງລັດຖະບານ, ສືບຕໍ່ຫັນພະນັກງານລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ລຶບລ້າງຄວາມທຸກຍາກຂອງປະຊາຊົນຕາມທິດສາມສ້າງຢ່າງເປັນເຈົ້າການ, ເອົາໃຈໃສ່ປະຕິບັດແບບແຜນ ວິທີເຮັດວຽກລວມສູນປະຊາທິປະໄຕຄົບຖ້ວນຕາມຫຼັກການນຳພາຂອງພັກ, ບໍ່ຫຼີກ ແລະ ບໍ່ໂຍນຄວາມຮັບຜິດຊອບ ໜ້າວຽກສຳຄັນ, ຕ້ອງເອກະພາບພາຍໃນໝູ່ຄະນະ, ມີການສະຫຼຸບຖອດຖອນບົດຮຽນເປັນປົກກະຕິ ແລະ ຕີລາຄາບັນຫາຢ່າງພາວະວິໄສ, ສືບຕໍ່ສຸມກຳລັງແຮງ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີຜົນສຳເລັດຢ່າງຈົບງາມ.